ສະບາຍດີເນາະ, ມື້ນີ້ກະຈະມາເວົ້າກ່ຽວກັບວິທີເນາະ ໃນການລ້ຽງນົກກະທາຂາຍເນາະ. ສຳລັບເນາະ ການລ້ຽງນົກກະທາກໍຖືວ່າເປັນສິ່ງທີ່ອາດຈະບອກວ່າງ່າຍເນາະ ກໍຄືງ່າຍ, ອາດຈະບອກວ່າຍາກກໍຄືຍາກ, ມັນຂຶ້ນຢູ່ກັບຄວາມສາມາດເຮົາໜ້ອຍໜຶ່ງເນາະ. ສຳລັບການລ້ຽງນົກເນາະ ມັນເປັນສິ່ງທີ່ຖືວ່າສ້າງລາຍໄດ້ໄດ້ເນາະ ສຳລັບນົກກະທາເນາະ. ຄືຂ້ອຍເຄີຍລ້ຽງມາກ່ອນແລ້ວປະມານຢູ່ປີປາຍ, ແຕ່ວ່າຕອນນີ້ກໍຄືບໍ່ໄດ້ລ້ຽງ, ແຕ່ວ່າມີປະສົບການເນາະ, ກະມາເວົ້າສູ່ກັນຟັງເນາະ ວ່າການລ້ຽງນົກກະທານະ ມັນຈະດີປານໃດ ຫຼືວ່າມັນຈະບໍ່ດີເນາະ. ມັນກໍຂຶ້ນຢູ່ກັບສະຖານທີ່ເຮົາໜ້ອຍໜຶ່ງ ຖ້າສຳລັບການລ້ຽງນົກເນາະ, ເພາະວ່າມັນຄືສັດປີກ ແຕ່ວ່າມັນສາມາດຜະລິດ ບໍ່ວ່າຈະເປັນເນາະ ສິນຄ້າມັນ ຖ້າມີນົກກະທາເນາະ ມັນໜຶ່ງ ຄືນົກກະທາມັນເປັນນົກກະທາໄຂ່ ເຮົາສາມາດຂາຍໄຂ່ໄດ້. ສອງ ເຮົາເຮັດເປັນຂາຍໄຂ່ເຊື້ອກໍໄດ້ຄືກັນ ຫຼືວ່າເຮົາຈະຂາຍເປັນໂຕນົກ ຫຼືວ່າຈະຂາຍຊີ້ນ. ຖ້າຂີ້ຂອງນົກກະທາເນາະ ກໍສາມາດເອົາໄປຂາຍໄດ້ຄືກັນ, ຄືມັນສາມາດຂາຍໄດ້ທຸກຢ່າງເນາະ. ເຮົາມີວິທີການ ແລ້ວກໍມີລະບົບລະບຽບຕ່າງໆເນາະ, ການວາງການຕະຫຼາດມັນຫຍັງຕ່າງ ສາມາດເຮັດໄດ້ເນາະ. ຄືອັນດັບແລກເນາະ ກໍຄືຊື້ນົກກະທາເຂົ້າມາກ່ອນ, ຊື້ນົກກະທາເຂົ້າມາໂລດວ່າ ເຮົາຕ້ອງການວ່າເຮົາຈະເຮັດຈັ່ງໃດເນາະ. ຢ່າງແລກຄືຈຳນວນຂອງຕົວນົກກະທາເນາະ, ເຮົາເລືອກມາໂລດວ່າເອົາ 100 200 300 ເນາະ, ເອົາປະມານໃດທີ່ວ່າເຮົາກຳລັງໄຫວ, ເຮົາມີຄວາມສາມາດບໍ່, ເຮົາມີເງິນບໍ່ສຳລັບທີ່ວ່າຈະຊື້ເນາະ. ແຕ່ວ່າຖ້າເອົາແບບປະມານເນາະ ຊື້ນົກເຂົ້າມາເອົາປະມານໂຕໜຶ່ງ, ຂ້ອຍກໍບໍ່ຈື່ວ່າລາຄາຕອນນີ້ມັນຊິຢູ່ເທົ່າໃດ. ນົກກະທາສາວ ນົກກະທາສາວທີ່ໃຊ້ງານໄດ້ຢູ່ປະມານ 2 ເດືອນນະ, ຕ້ອງບອກກ່ອນວ່າມັນຢູ່ປະມານນີ້ ມັນຈຶ່ງຈະເລີ່ມໄຂ່. ຄືອັນຢ່າງແລກເນາະ ນົກກະທາມັນຢູ່ປະມານ 2 ເດືອນ, 2 ເດືອນກໍແມ່ນມັນໃກ້ທີ່ຈະໄຂ່ລະ. ເຮົາເລືອກເອົາວ່າເອົາຢູ່ປະມານເທົ່າໃດ, ເອົາປະມານ 200 ເອົາ 200 ແມ່ເນາະ, ເອົາມາປະມານ 200 ແມ່ເບິ່ງກ່ອນກໍໄດ້. 200 ແມ່ກໍອາດຈະລົງທຶນບໍ່ໄດ້ຫຼາຍປານໃດດອກ, 200 ແມ່ກໍ ໂຕໜຶ່ງກໍອາດຈະ 10 12 13 ເອົາປະມານຢູ່ 15 ພັນ ກໍໝົດບໍ່ຫຼາຍເນາະ. 15 ພັນຕໍ່ໂຕກໍປະມານ 100 ໂຕ ລ້ານຫ້າເນາະ, ປະມານ 3 ລ້ານ ກໍຄືບໍ່ໄດ້ຫຼາຍປານໃດ. ປະມານນີ້ເນາະ, ກໍລົງທຶນແລກໆເນາະ 200 ເນາະ, ເອົາປະມານ 200 ຄືເຮົາໄດ້ມາເນາະ, ເຮົາໄດ້ນົກກະທາມາແລ້ວ ມັນກໍຄືເອົາມາເລີ່ມເຂົ້າເປັນລັອກເນາະ. ຖ້າເປັນໄປໄດ້ກໍຄືຢາກໃຫ້ມີພື້ນທີ່ເນາະ, ເຮົາມີສອງແບບ ແຕ່ວ່າຢາກລ້ຽງໃນກົງຂັງມັນຈະງ່າຍກວ່າ ເພາະວ່າເວລາມັນໄຂ່ແລ້ວມັນຈະໄຫຼມາຫາເຮົາ, ເຮົາຈະເກັບໄຂ່ງ່າຍ, ອັນນີ້ຈະເປັນຂໍ້ດີເນາະ. ແຕ່ວ່າຖ້າລ້ຽງ ຖ້າເຮັດເປັນລັອກ ລັອກຕິດພື້ນດິນເລີຍກະໄດ້ຄືກັນ, ແຕ່ວ່າມັນຈະຍາກບ່ອນທຳຄວາມສະອາດເນາະ, ເພາະວ່າມັນຂີ້ນົກກະທາມັນຈະຂີ້ຕະຫຼອດ, ອະນາໄມຍາກໜ້ອຍໜຶ່ງ, ແຕ່ວ່າມັນກໍສາມາດລ້ຽງໃນດິນໄດ້ຄືກັນ. ອັນນີ້ນົກກະທາມັນກໍມັກຢູ່, ແຕ່ວ່າລ້ຽງໃນກົງຂັງມັນຈະງ່າຍກວ່າ. ຖ້າວ່າເຮົາມີກົງນະ ເວລາໄຂ່ມັນໄຫຼ ມັນໄຂ່ແລ້ວມັນຈະໄຫຼມາ ໄຫຼມາ ແລ້ວເຮົາມາເກັບເອົາຊື່ໆ. ອັນນີ້ຈະສະດວກກວ່າ ແລ້ວມັນກໍມີລະບົບເນາະ, ສຳລັບລະບົບກົງໄຂ່ກໍຈະມີອີກແບບໜຶ່ງ. ຖ້າເວລາເຮົາໄດ້ມາເນາະ ສະເລ່ຍອາດຈະຊ່ວງແລກໆມັນເລີ່ມໄຂ່ ຕອນທຳອິດອາດຈະບໍ່ໄດ້ຫຼາຍເນາະ, ທຳອິດອາດຈະໄດ້ມື້ໜຶ່ງ 50 ຫຼືວ່າມັນບໍ່ໄດ້ເລີ່ມໄຂ່ພ້ອມກັນນະ, ແຕ່ວ່າປະມານເນາະ ຖ້າມັນເລີ່ມໄຂ່ກໍຄືຢູ່ປະມານ 50 100 ເນາະ ຫຼືອາດຈະປະມານ 150 ເບາະ. ຖ້າວ່າເຮົາມີ 200 ໂຕ ມັນກໍຢູ່ປະມານນີ້ ຄືແລກໆໄຂ່ກໍຢູ່ປະມານ 100 100 ປາຍເນາະ ຕໍ່ມື້. ແລ້ວເຮົາກໍຕ້ອງມາຫາເນາະວ່າເຮົາຈະຂາຍແບບໃດ. ຖ້າວ່າເຮົາເລືອກ ຖ້າຂາຍເນາະ ເຮົາມີວິທີຂາຍແບບໃດ, ເຮົາຈະສົ່ງຕະຫຼາດບໍ່ ຮ້ອຍໜຶ່ງເທົ່າໃດບໍ່ 70 80 ບໍ່ ຫຼືວ່າເທົ່າໃດ ຫຼືວ່າ 60 70 ກະແລ້ວແຕ່ເຮົາເນາະ, ແລ້ວແຕ່ລາຄາຕະຫຼາດໃນຕອນນັ້ນເນາະ. ບໍ່ຮູ້ຄືກັນວ່າມັນຈະໄດ້ຢູ່ປະມານໃດ ແລ້ວເຮົາຈະໄດ້ ເວລາຫັກລົບເນາະ ຕໍ່ມື້ເນາະ ເພາະວ່ານົກກະທາເນາະ ຈະໄຂ່ຫຼືບໍ່ໄຂ່ເນາະ ທຸກມື້ມັນຄືມັນຈະກິນຫົວອາຫານເຮົາຢູ່ແລ້ວ. ເຮົາຕ້ອງເບິ່ງວ່າມື້ໜຶ່ງເຮົາໝົດເທົ່າໃດເນາະ. ຖ້າເຮົາຊື້ມາເປັນເປົາ ມັນກໍຈະກຸ້ມຫຼາຍມື້ ແລ້ວມັນກໍຈະ ລາຄາມັນຈະຄຸ້ມຄ່າກວ່າ ຖ້າຊື້ມາຍ່ອຍໆ ກໍຄືແບບ ຖ້າສ່ຳນັ້ນລະບໍ່ລ້ຽງກໍໄດ້ ມັນລຳບາກໄປ. ຖ້າວ່າເຈົ້າຈະລ້ຽງກໍຄືມັນຕ້ອງມີຈຳນວນທີ່ວ່າສິນຄ້າ ຫຼືວ່າອາຫານເຈົ້ານະ ເຈົ້າຕ້ອງຊື້ມາໃຫ້ມັນໄດ້ ຄືຊື້ມາແບບເປັນກ້ອນເປັນເປົາເປັນອັນນີ້ມາເລີຍ. ຖ້າວ່າເຈົ້າຈະໄປຊື້ຍ່ອຍເນາະ ມື້ໜຶ່ງໄປຊື້ ມື້ໜຶ່ງໄປຊື້ນະ ສ່ວນມື້ໜຶ່ງເຈົ້າຊື້ 40 50 ພັນ ອັນນັ້ນມັນໄດ້ໜ້ອຍ ມັນກຸ້ມຕໍ່ມື້ຂອງເຈົ້າຊື່ໆ. ຖ້າເວລານັ້ນເຈົ້າຈະຮູ້ສຶກວ່າມັນບໍ່ໄດ້ພໍເນາະ ເຈົ້າຕ້ອງແບບ ອາຫານມັນຕ້ອງປະຢັດໄດ້ໜ້ອຍໜຶ່ງ ມັນຕ້ອງກຸ້ມຕົ້ນທຶນ ຖ້າມັນບໍ່ໄດ້ກໍຄືມັນຈະບໍ່ໄຫວເນາະ. ລ້ຽງນົກກະທານະ ລ້ຽງຫຼິ້ນໆ ມັນກໍລ້ຽງໄດ້ຢູ່ ຖ້າວ່າລ້ຽງນະ ເຈົ້າກະວ່າຈະຂາຍເນາະ ມັນຕ້ອງມີຈຳນວນເນາະ. ອັນນີ້ກໍຄືເຮົາຕ້ອງລ້ຽງ ແລ້ວເຮົາຕ້ອງເບິ່ງວ່າລ້ຽງແລ້ວເຮົາຂາຍຈັ່ງໃດ. ອັນນີ້ຂ້ອຍກໍຄືລ້ຽງແລ້ວຂ້ອຍຂາຍໄດ້ເນາະ ຂ້ອຍເອົາໄປຂາຍຢູ່ຂ້າງໜ້າ ຂ້ອຍເຮັດໄຂ່ນົກກະທາໜຶ້ງ ມື້ໜຶ່ງຢູ່ປະມານ 100 ປາຍໜ່ວຍ ຂ້ອຍກໍຂາຍເປັນເທົ່າໃດກໍບໍ່ຈື່ລະ ແຕ່ວ່າມັນກະໄລ່ສະເລ່ຍຕໍ່ ຄືຂ້ອຍໄດ້ກຳໄລຢູ່ ແຕ່ວ່າຂ້ອຍໜຶ້ງຂາຍຊື່ໆ ແຕ່ວ່າມັນຢູ່ໄດ້ເນາະ ປະມານ 3 ມື້ເນາະ ເລີ່ມຮອດມື້ທີ 3 ທີ 4 ທີ 5 ມັນຈະເລີ່ມບໍ່ຄ່ອຍດີປານໃດລະ ບາງເທື່ອເຮົາກໍຈະມາແກະກິນໃສ່ໝີ່ໃສ່ຫຍັງໄປ. ຄືທຸກຢ່າງນະມັນມີຄວາມສ່ຽງ ແຕ່ວ່າຖ້າເຈົ້າເຮັດແລ້ວເຈົ້າສາມາດຂາຍ ສົ່ງຂາຍເປັນຊຸດ ຂາຍອອກໄປໄດ້ໃຫ້ໄວຫັ້ນນະ ມັນຈະດີກວ່າ. ອັນນີ້ກໍຄືມັນເປັນສິ່ງທີ່ດີຄືກັນ ຖ້າວ່າຄິດຈະລ້ຽງເນາະ. ລ້ຽງເຮົາສາມາດເລືອກຕົວແມ່ມາໄດ້ເນາະ 200 ຄືເວົ້າຫັ້ນແຫຼະ 200 ແມ່ ມັນກໍຄືເປັນ 200 ແມ່ເນາະ. ຖ້າເຮົາຕ້ອງການຈຳນວນເນາະ ຕ້ອງການຈຳນວນ ເຮົາກໍອາດຈະເອົາຕົວຜູ້ມາເນາະ ປະມານຫ້າໂຕກໍໄດ້ ຫ້າໂຕນີ້ເອົາງ່າຍໆ ເອົາຕົວຜູ້ມາຈັກຫ້າໂຕ 10 ໂຕ ແລ້ວກໍລອງຈັບເນາະ ຈັບຕົວແມ່ແຍກສ່ວນມາປະມານ 20 ໂຕ ຕົວແມ່ເອົາມາຢູ່ປະມານ 20 ໂຕກໍໄດ້ ເອົາປະມານ 20 ໂຕມາອີກລັອກໜຶ່ງ ເອົາຕົວຜູ້ເນາະ ຕົວຜູ້ມັນມີຢູ່ປະມານຫ້າ ຫຼືວ່າ 10 ໂຕກໍໄດ້ ເອົາ 10 ໂຕກໍໄດ້ ເອົາຕົວແມ່ປະມານ 20 ຫຼືວ່າ 30 ເຈົ້າໃສ່ເຂົ້າໄປໂລດ ເຈົ້າໃສ່ເຂົ້າໄປລັອກນັ້ນ ອັນນີ້ເນາະ ເອົາ ມັນຈະກາຍເປັນໄຂ່ເຊື້ອເນາະ ແຕ່ວ່າອັນນີ້ເຮົາຈະເວົ້າບໍ່ຍາວປານໃດເນາະ. ຖ້າເວລາເຮົາເຮັດອີກລັອກໜຶ່ງເຂົ້າມາ ແລ້ວກໍໄຂ່ຢູ່ປະມານເນາະ 30 ໜ່ວຍເນາະ ປະມານເຈົ້າກໍເກັບ 3 ມື້ 5 ມື້ ອັນນັ້ນເຈົ້າແຍກອອກໄປເນາະ ປະມານ 5 ມື້ ເຈົ້າກໍເກັບໄຂ່ຕົວນັ້ນເອົາໄປຟັກໄດ້ ມັນມີຕູ້ຟັກເນາະ. ເອົາງ່າຍໆ ຖ້າເຈົ້າຕ້ອງມີຕູ້ຟັກ ຄືຕູ້ຟັກມັນລາຄາມັນກໍບໍ່ແພງເນາະ 3-4 ແສນກໍມີ 4-5 ແສນກໍມີ ແລ້ວແຕ່ດວງເນາະ. ອັນນີ້ກໍແລ້ວແຕ່ລາຄາຕະຫຼາດທີ່ເຈົ້າຈະຊື້ໄດ້ ເຮົາກໍຊື້ມາເນາະ ເອົາໄດ້ຢູ່ປະມານ ມື້ໜຶ່ງມັນອາດຈະ ຖ້າວ່າຕົວແມ່ 30 ໂຕ ກໍອາດຈະໄດ້ຢູ່ປະມານມື້ລະ 20 ໜ່ວຍ ກໍສະເລ່ຍກໍຢູ່ປະມານ 100 ໜ່ວຍເນາະ 100 ໜ່ວຍກໍພໍດີເນາະ. ຈຳນວນນັ້ນເນາະ ເຈົ້າກໍເອົາໄປຟັກ ເອົາໄປຟັກກໍຄືມັນໃຊ້ເວລາ 2 ອາທິດ ມັນກໍຈະແຕກມາເປັນໂຕແລ້ວ ກາຍນັ້ນມັນຈະເປັນການອະນຸບານລ້ຽງຕົວໃໝ່ເນາະ. ຄືແບບນີ້ມັນຈະຄຸ້ມຄ່າກວ່າ ເພາະວ່າເຮົາລ້ຽງເນາະ ເຮົາມີຕົວໃໝ່ໄວ້ທົດແທນຕະຫຼອດ ອັນນີ້ເຮົາສາມາດຂະຫຍາຍພັນໄດ້ ມັນງ່າຍເນາະ ອັນນີ້ເນາະ ຄືມັນລ້ຽງງ່າຍໆ ຂະຫຍາຍພັນງ່າຍໆ ແລ້ວມັນຍັງ ຖ້າເຮົາບໍ່ຕ້ອງການແບບຂະຫຍາຍພັນ ກໍຄືມັນເອົາໄປເຮັດເປັນໄຂ່ເຊື້ອໄດ້ ໄຂ່ເຊື້ອກໍຄືມັນຈະເປັນນຳພວກກາ ເອົາໄປເນາະ ເຮົາໃຊ້ເວລາຢູ່ປະມານ 7 ຫາ 10 ມື້ເນາະ 7-8 ມື້ ກໍຄືມັນຈະເລີ່ມກາຍເປັນໄຂ່ເບີ 1 ເບີ 2 ແລ້ວນະ ມັນຢູ່ປະມານນີ້ລະ ເຮົາຈະເອົາໄຂ່ຕົວນັ້ນເນາະ ມາໜຶ້ງຂາຍໄດ້ ເຮົາຂາຍໃນສະຖານະໄຂ່ເຊື້ອ ຫຼືວ່າເຂົາເອີ້ນນຳໄຂ່ ພວກໄຂ່ຄອນ ໄຂ່ຫຍັງ ບໍ່ແນ່ໃຈວ່າເຂົາເອີ້ນຈັ່ງໃດ ແຕ່ວ່າກໍຄືໄຂ່ຕົວນີ້ເວລາມັນຂາຍ ຄົນຈະມັກກິນເນາະ ເຂົາເອີ້ນວ່າໄຂ່ລູກ ໄຂ່ລູກ ອະໄລປະມານນີ້ຫັ້ນນະ. ອັນນີ້ລະມັນຈະຖືວ່າມັນຈະເປັນອີກລົດຊາດໜຶ່ງ ບາງຄົນເຂົາຈະມັກແບບນີ້ ບາງຄົນກໍຈະມັກແບບໄຂ່ລົມທຳມະດາໄປກິນທຳມະດາ ບາງຄົນກໍມັກເປັນໄຂ່ ທີ່ເປັນໄຂ່ເຊື້ອໄປກິນ ມັນຈະເປັນໄຂ່ລູກ ໄຂ່ລູກມັນຈະກິນ ບາງຄົນມັກແບບນີ້ ມັນມີລົດຊາດ ຄືມັນຈະມີກ້ອນທາງໃນ ມັນຈະປຶ້ງ ຄືວ່າມັນແຊບ ມັນເອົາໄປກິນໃສ່ກັບທີ່ເປັນພວກໄຂ່ເນາະ ມັນຈະມີພວກນ້ຳຈິ້ມນ້ຳແຈ່ວເຂົາເອົາໄປໃສ່ຫັ້ນແຫຼະ ອັນນັ້ນກໍຄືມັນຈະເປັນອີກແບບເນາະ ແຕ່ວ່າມັນແກະຍາກຊື່ໆ ແຕ່ກິນແຊບຄືກັນ. ມັນແລ້ວແຕ່ວ່າເຮົາເນາະ ເຮົາຈະເອົາແບບໃດ ຖ້າວ່າເຮົາຕ້ອງການຂາຍໄຂ່ລົມ ເຮົາກໍຂາຍໄຂ່ລົມ ຕ້ອງການຂາຍໄຂ່ເຊື້ອທີ່ອອກມາເນາະ ເຮົາກໍເອົາໄຂ່ເຊື້ອມາໄດ້ ອັນນີ້ກໍຄືມັນຈະສະດວກຄືກັນ. ມັນແລ້ວແຕ່ເຮົາເນາະ ເຮົາວ່າຈະເລືອກຕະຫຼາດແບບໃດ ຖ້າຈະເອົາມາແບບກະວ່າລ້ຽງກິນຊື່ໆ ເຈົ້າກໍລ້ຽງປະມານ 10 ໂຕກໍໄດ້ ລ້ຽງຊື່ໆ ແຕ່ມັນບໍ່ໄດ້ຄຸ້ມເດ້ລະ ແຕ່ກໍພໍໄດ້ລ້ຽງ. ອັນນີ້ເຮົາຕ້ອງເລືອກເບິ່ງວ່າເຮົາຈະສ້າງລາຍໄດ້ຈາກຕົວນີ້ເລີຍບໍ່ ຖ້າວ່າສ້າງລາຍໄດ້ເນາະ ມັນຕ້ອງມີຈຳນວນ ມີແມ່ນຫຍັງສະເພາະ ມັນຕ້ອງມີວິທີການລ້ຽງແມ່ນຫຍັງຕ່າງໆ ແລ້ວກໍມີສະຖານທີ່ໃຫ້ເນາະ ແລ້ວເຮົາຕ້ອງເຮັດການຕະຫຼາດ ເຮົາຕ້ອງຂາຍໃຫ້ໄດ້ ວ່າງ່າຍໆກໍຄື ໄຂ່ອອກມາແລ້ວມື້ໜຶ່ງ 100 ໜ່ວຍ 200 ໜ່ວຍ ເຈົ້າຈະເຮັດຈັ່ງໃດ ເຈົ້າເກັບ 2 ມື້ 3 ມື້ແລ້ວບໍ ຫຼືວ່າເຈົ້າຕ້ອງຫາຕະຫຼາດ ຕ້ອງໄປເບິ່ງຕະຫຼາດວ່າເຂົາຈະ ໄດ້ປະມານໃດ ເຂົາໃຫ້ລາຄາເຈົ້າສ່ຳໃດ ແລ້ວເຈົ້າມາລົບກັບຕົ້ນທຶນທີ່ວ່າຄ່າລ້ຽງຂອງເຈົ້າມັນເທົ່າໃດ ເຈົ້າຈະໄດ້ກຳໄລຕໍ່ມື້ເທົ່າໃດ ເຈົ້າໄຫວບໍ່? ຖ້າເຂົາກົດລາຄາເຈົ້າຫຼາຍ ເຈົ້າກໍຂາຍບໍ່ໄດ້ ເຈົ້າຕ້ອງໄປຫາບ່ອນໃໝ່ ບ່ອນທີ່ວ່າມັນຈະຂາຍໄດ້. ອັນນີ້ກໍຄືມັນເປັນສິ່ງທຳອິດເນາະ ທີ່ວ່າສຳລັບການລ້ຽງເນາະ. ອັນນີ້ກໍເອົາເປັນພື້ນຖານກ່ອນເນາະ ສຳລັບການລ້ຽງນົກກະທາທີ່ວ່າລ້ຽງແລ້ວຕ້ອງການຂາຍເນາະ. ອັນນີ້ກໍມາເວົ້າມື້ນີ້ເນາະ ດຽວມີ EP 2 EP 3 ເລື້ອຍໆເນາະ ດຽວຈະເວົ້າທັງໝົດເນາະ ແຕ່ວ່າມື້ນີ້ເອົາປະມານນີ້ກ່ອນເນາະ.